ສະບາຍດີພີ່ນ້ອງທຸກຄົນທີ່ເຂົ້າມາຮັບຊົມໃນຊ່ອງຂອງອ້າຍນົກພາຊົມ. ເມື່ອວັນທີ 22 ເດືອນ 3 2026 ທີ່ຜ່ານມາເນາະ ເປັນເຫດພາຍຸໝາກເຫັບຖະຫຼົ່ມໝູ່ບ້ານ 10 ໝູ່ບ້ານ ຂອງເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ເຊິ່ງສ້າງຄວາມເສຍຫາຍໜັກໜ່ວງໃຫ້ກັບພໍ່ແມ່ພີ່ນ້ອງປະຊາຊົນ ໂດຍສະເພາະແມ່ນທີ່ຢູ່ອາໄສພີ່ນ້ອງ. ຫຼາຍໆຄົນໄດ້ເຫັນຂ່າວເນາະ ເຫັນຂ່າວທີ່ພໍ່ແມ່ພີ່ນ້ອງຖືກຜົນກະທົບດັ່ງກ່າວ. ເຮົາຈະເຫັນຫຼັງຄາເຮືອນແຕ່ລະບ້ານທີ່ຖືກແລວຂອງໝາກເຫັບຕົກ ຖືວ່າເກືອບວ່າຫຼັງຄານີ້ເອົາບໍ່ຢູ່ເລີຍພີ່ນ້ອງເນາະ. ບາງຄົນນີ້ກໍບໍ່ເຫຼືອຫຍັງເລີຍເນາະ ຊອດໝົດເລີຍເນາະ. ພາຍຫຼັງທີ່ຖືກຜົນກະທົບດັ່ງກ່າວ ກໍມີຫຼາຍພາກສ່ວນໄດ້ເຂົ້າໄປຊ່ວຍເຫຼືອພີ່ນ້ອງ ບໍ່ວ່າຈະເປັນພາກເອກະຊົນ, ພາກລັດເນາະ ແລ້ວກະພໍ່ແມ່ພີ່ນ້ອງ ຍາດຕິພີ່ນ້ອງຂອງພໍ່ແມ່ພີ່ນ້ອງດັ່ງກ່າວ ກໍເຂົ້າໄປຊ່ວຍເຫຼືອຢ່າງຫຼວງຫຼາຍເນາະ. ແຕ່ວ່າຍັງມີກຸ່ມຄົນກຸ່ມໜຶ່ງທີ່ມັກສ້າງຂ່າວບິດເບືອນເນາະ ແລະ ບອກວ່າເປັນຫຍັງລັດຖະບານຈຶ່ງບໍ່ເຂົ້າໄປເບິ່ງແຍງ ຈຶ່ງບໍ່ເຂົ້າໄປຊ່ວຍເຫຼືອພໍ່ແມ່ພີ່ນ້ອງດັ່ງກ່າວເນາະ. ແຕ່ວ່າມື້ນີ້ເຮົາຈະໃຫ້ພີ່ນ້ອງເຂົ້າມາຮັບຊົມຄລິບການຊ່ວຍເຫຼືອ ການເຂົ້າໄປຢ້ຽມຢາມຂອງທ່ານປະທານປະເທດແຫ່ງ ສປປ ລາວ ແລະກະທ່ານນາຍົກລັດຖະມົນຕີ ທ່ານ ສອນໄຊ ສີພັນດອນ ເນາະ ກໍໄດ້ເຂົ້າໄປຢ້ຽມຢາມ ແລະ ມອບເຄື່ອງຊ່ວຍເຫຼືອໃຫ້ກັບພໍ່ແມ່ພີ່ນ້ອງໃນ 10 ໝູ່ບ້ານເນາະ ພີ່ນ້ອງເນາະ. ເພາະວ່າຢາກໃຫ້ທຸກຄົນໄດ້ເຫັນວ່າ ພາກລັດ ພາກລັດຖະບານເພິ່ນກໍໄດ້ເອົາໃຈໃສ່ ບໍ່ໄດ້ນອນນິ່ງດຽວດາຍ. ເພິ່ນກໍໄດ້ຕິດຕາມຂ່າວຢ່າງໃກ້ຊິດເນາະ ກໍເປັນຫ່ວງເປັນໃຍຕໍ່ກັບພໍ່ແມ່ພີ່ນ້ອງປະຊາຊົນທີ່ຖືກຜົນກະທົບດັ່ງກ່າວເນາະ. ບັດນີ້ຢາກໃຫ້ພີ່ນ້ອງເຂົ້າມາຮັບຊົມຄລິບຂອງທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ ແລະ ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ເຂົ້າໄປຢ້ຽມຢາມ ແລະ ກໍມອບວັດຖຸສິ່ງຂອງດັ່ງກ່າວໃຫ້ກັບພໍ່ແມ່ພີ່ນ້ອງດັ່ງກ່າວເນາະ. ເບິ່ງກັນເລີຍພີ່ນ້ອງ. ຮັບຜົນການຊ່ວຍເຫຼືອປະຊາຊົນໃນເບື້ອງຕົ້ນ ກໍຄິດວ່າໄດ້ຮັບຜົນດີພໍສົມຄວນ ແລະ ທັນເວລາພໍສົມຄວນ. ສ່ວນຕົວຂ້າພະເຈົ້ານີ້ກໍເປັນຫ່ວງຫັ້ນແຫຼະ ເປັນຫ່ວງຫຼາຍແຫຼະ ກໍໄດ້ຕິດຕາມ ກໍໄດ້ຊີ້ນຳໃຫ້ທາງນະຄອນຫຼວງໃຫ້ເອົາໃຈໃສ່ເປັນພິເສດ ລົງໄປຕິດແທດສະຖານທີ່ເພື່ອວາງແຜນຊ່ວຍເຫຼືອປະຊາຊົນໂລດ. ເຮົາກໍຖາມແລ້ວຖາມອີກວ່າມີຜູ້ເສຍຊີວິດບໍ່ວ່າຊັ້ນ ແຕ່ກໍໂຊກດີວ່າບໍ່ມີຜູ້ໃດເສຍຊີວິດ ແຕ່ວ່າຖືກບາດເຈັບສຳຄັນແມ່ນເຮືອນມັນເພໝົດຫັ້ນແຫຼະ ບໍ່ສາມາດຢູ່ໄດ້ແລ້ວ ຄັນບໍ່ສ້ອມແປງ. ກາຍມາກໍຫຼຽວເບິ່ງ ເປັນຫ່ວງທີ່ສຸດແມ່ນດຽວນີ້ ຖ້າເຮົາບໍ່ເອົາໃຈໃສ່ໄວ ໃຫ້ມີມຸງໄດ້ເສຍກ່ອນນີ້ນະ ຫຼັງຄາທີ່ເປ່ເພ ຢ້ານຝົນລົງມາອີກ. ດຽວນີ້ຍັງພາວະນາຢູ່ເດ້ ຝົນຢ່າຟ້າວມາເດີ ໃຫ້ປະຊາຊົນມີເຮືອນຢູ່ສາກ່ອນ ໃຫ້ປະຊາຊົນມີຫຼັງຄາລີຫັ້ນສາກ່ອນ. ທັງເມືອງ ທັງພະນັກງານກ່ຽວຂ້ອງທຸກພາກສ່ວນ ໄດ້ເອົາໃຈໃສ່ລົງມາແກ້ໄຂທັນການພໍສົມຄວນ ແຕ່ຍັງບໍ່ທັນແລ້ວ. ຈັ່ງວ່າໄດ້ລົງມາຫາປະຊາຊົນເທື່ອນີ້ ເພື່ອຕິດຕາມເບິ່ງຄວາມຄືບໜ້າໃນການແກ້ໄຂນີ້. ຂ້າພະເຈົ້າຍັງເປັນຫ່ວງເຮືອນບໍ່ທັນມີຫຼັງຄາມຸງນີ້ ເຫັນໄດ້ຊິໄດ້ໄວ. ເງິນຊ່ວຍເຫຼືອທີ່ເອົາມາໃຫ້ປະຊາຊົນໃຫ້ທ້ອນໂຮມເອົາມາໄດ້ນີ້ ຢາກໃຫ້ສຸມໃສ່ຊື້ກະເບື້ອງ ສັງກະສີ ມຸງ ຄັນຂາດແຮງງານ ສະເໜີທະຫານມາຊ່ອຍ ໃຫ້ປະຊາຊົນມີຫຼັງຄາມຸງສາກ່ອນ ມີບ່ອນຊົນສາກ່ອນ ໃນກໍລະນີຝົນຕົກລົງມາ. ອັນນີ້ມັນສຳຄັນຫຼາຍ. ສ່ວນວ່າຝາມັນບໍ່ອັນນັ້ນອັນນີ້ແຫຼະ ຈັ່ງຄ່ອຍເຮັດໄປ. ສຳຄັນນີ້ຫຼັງຄານີ້. ດີໃຈວ່າໄດ້ຈັດຜ້າເຕັນມາຊ່ວຍ ມາກຽມໄວ້ໃຫ້ປະຊາຊົນມີສາມາດອົບພະຍົບມາຢູ່ໄດ້ໃນເວລາຝົນຕົກທີ່ບໍ່ມີຫຼັງຄາອັນນັ້ນ. ແຕ່ວ່າມັນບໍ່ທັນພໍໃດ໋ ມີແຕ່ 30 ເຕັນນະ. ເຮັດໃດຊິຊອກມາໄດ້ຕື່ມ. ຂ້າພະເຈົ້າກໍໄດ້ປຸກລະດົມນຳນັກທຸລະກິດແດ່ ນຳພາກສ່ວນຕ່າງໆແດ່ ໄດ້ມາເທົ່າໃດ ຫົວໜ້າຫ້ອງການ? ໄດ້ມາ 4 ຕື້ກີບ. 4 ຕື້ກີບນີ້ຊິແບ່ງກັນ ໜຶ່ງ ໃຫ້ປະຊາຊົນໃຊ້ ເອົາໃຫ້ເປັນເງິນສົດເພື່ອໄປກຽມໃຫ້ຊື້ເຂົ້າຊື້ນ້ຳ ຊື້ສິ່ງທີ່ຈຳເປັນຕ້ອງການ ຄອບຄົວທີ່ຫຍຸ້ງຍາກທີ່ສຸດຫັ້ນ ໄດ້ເທົ່າໃດລະ ພວກເຮົາຈັ່ງເວົ້າກັນ ຄ່ອຍປັບ ຄ່ອຍແບ່ງ ຄ່ອຍປັນກັນ. ນອກຈາກນັ້ນລະແມ່ນເອົາເຂົ້າຢູ່ໃນກອງທຶນອັນນ່າສຸກເສີນນີ້ ເພື່ອໄປຊື້ສັງກະສີ ຊື້ສິ່ງທີ່ ສິ່ງສຳຄັນທີ່ສຸດນີ້ນະ ໂຕທີ່ມັນຈຳເປັນໄວ້ຮີບດ່ວນນີ້ນະ ຄືສາມສີ່ອັນທີ່ຂ້າພະເຈົ້າເວົ້າວ່າ ຂໍໃຫ້ໜ່ວຍງານພ້ອມກັນລົງມືເກັບກຳຂໍ້ມູນ ແລ້ວກະໄປຊ່ອຍເຖິງທີ່ເຖິງບ່ອນ ອຸ່ນອຽນໃຈສາກ່ອນວ່າຝົນຕົກມາມີບ່ອນ ສົບສົດຢູ່ ບໍ່ຈັກລູກ ບໍ່ຈັກເຕົ້າ ບໍ່ຈັກຜູ້ເຖົ້າຜູ້ແກ່ ຢູ່ນຳກັນ ຈັກໜ້ອຍມັນຊິພົບຂໍ້ຫຍຸ້ງຍາກເຈັບເປັນມາຕື່ມອີກ. ອັນນັ້ນແຫຼະ ມາຢາມພໍ່ແມ່ພີ່ນ້ອງປະຊາຊົນ ກໍມາໃຫ້ກຳລັງໃຈຊື່ນັ້ນແຫຼະ. ວັດຖຸສິ່ງ ອັນນ່າ ເງິນຄຳກໍເອົາມາບໍ່ຫຼາຍປານໃດ ກໍມັນເຈາະເດ້ ກະລະດົມໄດ້ແຕ່ເທົ່ານັ້ນ. 4 ຕື້ກີບນີ້ຊິແບ່ງປັນແນວໃດກໍແລ້ວແຕ່ທາງຄະນະ ແລະ ເຮັດແນວໃດຊິຮອດມືປະຊາຊົນ ຊ່ວຍປະຊາຊົນໃຫ້ມັນໄດ້ ມີເຮືອນຢູ່ສາກ່ອນ ມີບ່ອນຕົ້ມເຂົ້າສາກ່ອນ ມີບ່ອນຊົນໃນເວລາຝົນຕົກສາກ່ອນ. ອັນນັ້ນແຫຼະ ມີນ້ຳກິນ ນ້ຳໃຊ້. ບໍລິສັດໄຟຟ້າກໍວ່າຈະບໍ່ເກັບຄ່າບໍລິການ ຄ່າໄຟຟ້າຈາກປະຊາຊົນທີ່ໄດ້ຮັບຜົນກະທົບນີ້ເທື່ອວ່າຊັ້ນ ໃນ 3 ເດືອນ ອະນຸຍາດໃຫ້ 3 ເດືອນ. ຊົມເຊີຍເດີ ຊົມເຊີຍປະທານບໍລິສັດໄຟຟ້າ ໃຊ້ໄປສາກ່ອນ. ບໍລິສັດໄຟຟ້າອອກເງິນນະ 3 ເດືອນນີ້ນະ ທີ່ບໍ່ໃຫ້ປະຊາຊົນທີ່ຖືກຜົນກະທົບນີ້ ກະເປັນເງິນ 5 ຕື້ກີບແລ້ວໃດ໋ 3 ເດືອນທີ່ປະຊາຊົນໄດ້ໃຊ້ຟຣີ ວ່າຢ່າງນັ້ນ ຄິດໄລ່ມານີ້ນະ. ຊົມເຊີຍບໍລິສັດນັ້ນແຫຼະເນາະ ຊົມເຊີຍແລ້ວ. ນ້ຳປະປາເດ້ ເປັນຈັ່ງໃດ? ນ້ຳປະປາກະພະຍາຍາມຊ່ວຍເດີ ນ້ຳປະປາ ຊິເກັບສ່ຳໃດເກັບແນວໃດ ເນີ ຊ່ວຍປະຊາຊົນໄລຍະນີ້ ເອົາສ່ຳນີ້ສາກ່ອນ. 3 ເດືອນຄືກັນບໍ່? ແມ່ນ 3 ເດືອນ 400,000 ຊິແມ່ນ 5 ຕື້ 3-4 ຕື້ພຸ້ນແຫຼະເນາະ. ເອົາ ຊົມເຊີຍບໍລິສັດນ້ຳປະປາ ມາສະໜັບສະໜູນໃຫ້ 3 ເດືອນ ໄຟຟ້າ ນ້ຳປະປາ. ທ່ານ ວັນນີ້ທະຫານຮັບປະກັນແລ້ວ ທ່ານນາຍພົນເພິ່ນມານີ້ເລີຍ ທ່ານລັດຖະມົນຕີປ້ອງກັນປະເທດເພິ່ນກໍມານຳ ເພິ່ນຊິຈັດກຳລັງໃຫ້ ມີແຕ່ໄປຈັດໄປໃຫ້ບ່ອນໃດ ບ່ອນໃດ ບ່ອນໃດ ແລະແມ່ນຊັບຊ້ອນໃສ່. ຊາວໜຸ່ມຕະລຸມບອນກໍມາຊ່ວຍ ເຫັນອົກເຫັນໃຈປະຊາຊົນທີ່ສຸດເດີ. ເຮົາກໍນອນບໍ່ຫຼັບໄດ໋ ເວົ້າຊື່ນີ້ໄດ໋. ເຫັນຂ່າວອອກມາແບບນີ້ ໂອ້ຍ ປະຊາຊົນຊິຢູ່ຊິກິນແນວໃດ? ສະພາບເປັນແນວນີ້ ມື້ນີ້ຈັ່ງໄດ້ລົງມາ ມາຫາ. ພວກເຮົາອົດທົນດຽວນີ້ນະ ແຕ່ພວກເຮົາສາມາດກຸ້ມຕົນເອງ ເພິ່ງຕົນເອງໄດ້ເທົ່າໃດຍິ່ງດີເທົ່ານັ້ນ ເພື່ອເຮັດໃຫ້ສະພາບຄ່ອຍໆກ້າວເຂົ້າສູ່ສະພາບປົກກະຕິໄວ. ປະຊາຊົນລາວເຮົານີ້ດີໃດ໋ ຜູ້ໃດມີເລື່ອງຫຍັງເກີດຂຶ້ນກໍຊ່ວຍກັນເດ້. ດຽວນີ້ການຊ່ວຍເຫຼືອມາທຸກທິດ ຊ່ວຍເຫຼືອຜູ້ລະໄມ້ຜູ້ລະມື. ແຕ່ວ່າຜູ້ທີ່ຖືກເຄາະຮ້າຍກໍຕ້ອງຕັດສິນໃຈເພິ່ງຕົນເອງ ຊ່ວຍເຫຼືອກັນ ເພື່ອບໍ່ໃຫ້ມັນແກ່ຍາວ. ຢ້ານຝົນຕົກມາປະຊາຊົນຊິພົບຂໍ້ຫຍຸ້ງຍາກ. ນເຊົ້າຂອງວັນທີ 28 ມີນາ 2026 ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ລົງຢ້ຽມຢາມ, ຖາມຂ່າວ, ສຳຫຼວດກວດກາ ແລະ ມອບເຄື່ອງອຸປະໂພກບໍລິໂພກ ແລະ ເງິນຊ່ວຍເຫຼືອປະຊາຊົນບ້ານໂພນສົມບູນ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ທີ່ໄດ້ຮັບຜົນກະທົບຈາກພາຍຸລະດູຮ້ອນພັດຜ່ານ ເຮັດໃຫ້ເກີດໝາກເຫັບໃຫຍ່ຕົກໃສ່ຫຼັງຄາເຮືອນຂອງປະຊາຊົນ ເສຍຫາຍເປັນຈຳນວນຫຼວງຫຼາຍ. ພາຍຫຼັງຈາກການຢ້ຽມຢາມຖາມຂ່າວ ແລະ ກວດກາເບິ່ງຜົນເສຍຫາຍຕົວຈິງແລ້ວ, ນາຍົກລັດຖະມົນຕີໄດ້ມອບເງິນສົດ ແລະ ເຄື່ອງຊ່ວຍເຫຼືອໃຫ້ປະຊາຊົນທີ່ຂາດເຂີນຫຍຸ້ງຍາກ ແລະ ໄດ້ຮັບຜົນກະທົບໜັກຈາກໄພທຳມະຊາດໃນຄັ້ງນີ້ ຈຳນວນ 15 ຄອບຄົວ, ມອບໃຫ້ປະຊາຊົນທີ່ໄດ້ຮັບຜົນກະທົບຈາກໝາກເຫັບໃຫຍ່ຕົກໃສ່ຫຼັງຄາເຮືອນຈຳນວນ 35 ຄອບຄົວ. ການລົງຢ້ຽມຢາມ ແລະ ມອບເຄື່ອງໃນຄັ້ງນີ້ ແມ່ນສະແດງໃຫ້ເຫັນເຖິງຄວາມເປັນຫ່ວງເປັນໃຍຂອງລັດຖະບານທີ່ມີຕໍ່ປະຊາຊົນທີ່ໄດ້ຮັບຜົນກະທົບ ແລະ ຄວາມເດືອດຮ້ອນຈາກໄພພິບັດທາງທຳມະຊາດທີ່ເກີດຂຶ້ນໃນຄັ້ງນີ້. ໃນໂອກາດນີ້, ທ່ານນາຍົກລັດຖະມົນຕີກໍໄດ້ມີທິດທາງຊີ້ນຳຕໍ່ຄະນະພັກ, ຄະນະນຳນະຄອນຫຼວງວຽງຈັນ, ເມືອງ ແລະ ອຳນາດການປົກຄອງບ້ານ ຈົ່ງພ້ອມກັນເອົາໃຈໃສ່ຕິດຕາມ, ຊ່ວຍເຫຼືອພໍ່ແມ່ປະຊາຊົນ ເພື່ອເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນຜູ້ໄດ້ຮັບຜົນກະທົບກັບຄືນສູ່ສະພາບປົກກະຕິໂດຍໄວ.